ວັນນະຄະດີສະໄໝອານາຈັກລາວລ້ານຊ້າງ ມີຈັກໄລຍະ ຄືໄລຍະໃດແດ່? ຖ້ານ້ອງນັກຮຽນຜູ້ໃດຢາກຮູ້ ຕ້ອງເບິ່ງຄລິບນີ້ໃຫ້ຈົບ. ຕ້ອງບອກໄວ້ກ່ອນວ່າ ສະໄໝອານາຈັກລາວລ້ານຊ້າງເນາະ ເປັນສະໄໝທີ່ວ່າເລີ່ມມີຕົວໜັງສືລາວເນາະ, ເຊິ່ງຄວາມຈິງແລ້ວເພິ່ນເອີ້ນວ່າເປັນວັນນະຄະດີຂຽນເນາະ, ວັນນະຄະດີຂຽນສະໄໝອານາຈັກລາວລ້ານຊ້າງ ເຊິ່ງວ່າມັນແບ່ງອອກເປັນຢູ່ສອງໄລຍະເນາະ. ໄລຍະທີໜຶ່ງກໍຄືເປັນໄລຍະຈະເລີນຮຸ່ງເຮືອງ ແລະ ໄລຍະທີສອງເປັນໄລຍະຊຸດໂຊມ ຫຼືວ່າເອີ້ນວ່າສູນເສຍເອກະລາດເນາະ. ວັນນີ້ອາຈານຈະມາອະທິບາຍກ່ຽວກັບວັນນະຄະດີຂຽນສະໄໝອານາຈັກລາວລ້ານຊ້າງຈະເລີນຮຸ່ງເຮືອງ, ເຊິ່ງໄລຍະນີ້ເນາະ ເປັນໄລຍະທີ່ວ່າວັນນະຄະດີຂອງອານາຈັກລາວລ້ານຊ້າງຫັ້ນນະ ມີຄວາມຈະເລີນຫຼາຍເນາະ, ບໍ່ວ່າຈະເປັນທາງດ້ານວັດທະນະທຳ, ການປົກຄອງ ແລະ ການປະດິດແຕ່ງວັນນະຄະດີ. ເຊິ່ງໃນໄລຍະທີ່ວ່າຈະເລີນຮຸ່ງເຮືອງເນາະ ວັນນະຄະດີໄດ້ກຳເນີດຂຶ້ນຢູ່ສີ່ປະເພດ ຄື ອັນທີໜຶ່ງແມ່ນວັນນະຄະດີປະຫວັດສາດເນາະ, ເຊິ່ງວັນນະຄະດີປະຫວັດສາດກໍຈະໄດ້ມີຫຼາຍບົດເລື່ອງເນາະ, ບໍ່ວ່າຈະເປັນຄຳໂອວາດຂອງເຈົ້າຟ້າງຸ່ມ ເຊິ່ງວ່າເປັນວັນນະຄະດີຂຽນສະບັບທຳອິດຂອງລາວເລີຍເນາະ. ນອກຈາກນັ້ນກໍຍັງມີປະເພດຕຳນານ ແລະກະພື້ນອີ່ຫຍັງຕ່າງໆເນາະ, ເຊັ່ນວ່າ ຕຳນານເມືອງຫຼວງພະບາງ, ຕຳນານເມືອງວຽງຈັນ, ຕຳນານເມືອງຈຳປາສັກ. ນອກຈາກນັ້ນກໍຍັງມີພວກປະຫວັດຄວາມເປັນມາຂອງວັດອົງຕື້, ຂອງຫໍພະແກ້ວ ອີ່ຫຍັງຕ່າງໆ. ຢູ່ນີ້ແມ່ນລ້ວນແລ້ວແຕ່ຢູ່ໃນວັນນະຄະດີປະຫວັດສາດ. ບາດນີ້ປະເພດທີສອງເນາະ ວັນນະຄະດີສາສະໜາ, ເຊິ່ງວ່າເປັນວັນນະຄະດີທີ່ສັນລະເສີນຄຸນງາມຄວາມດີຂອງພະພຸດທະເຈົ້າ ແລ້ວກະການນັບຖືສາສະໜາພຸດນັ້ນເອງເນາະ. ເຊິ່ງວ່າວັນນະຄະດີສາສະໜາເລື່ອງທີ່ວ່າເຮົາໄດ້ຮູ້ຈັກດີ ແລ້ວກະເດັ່ນທີ່ສຸດກໍຈະເປັນເລື່ອງພະເວດສັນດອນເນາະ, ເຊື່ອວ່ານ້ອງນັກຮຽນທຸກຄົນເຄີຍໄດ້ອ່ານ ແລ້ວກະເຄີຍໄດ້ຟັງທີ່ວ່າຄູອາຈານເພິ່ນໄດ້ບັນລະຍາຍໃຫ້ຟັງ. ນອກຈາກນັ້ນກໍຍັງມີເລື່ອງທ້າວສີທົນນຳຫານາງມະໂນລາ ແລ້ວກະອີກຫຼາຍໆເລື່ອງເນາະ, ພວກນ້ອງສາມາດໄປເບິ່ງຄືນໄດ້ຢູ່ໃນວິຊາວັນນະຄະດີຊັ້ນ ມ.6 ເນາະ. ຕໍ່ໄປຈະເປັນວັນນະຄະດີຄຳສອນເນາະ, ໂຕນີ້ເຊິ່ງຈະເປັນວັນນະຄະດີປະເພດໜຶ່ງທີ່ວ່າແຕ່ງຂຶ້ນມາເພື່ອສັ່ງສອນ ໂດຍສະເພາະກໍຄືສັ່ງສອນຜູ້ຍິງ ແລ້ວກະສັ່ງສອນລູກຫຼານເນາະ ໃຫ້ປະຕິບັດຕາມ ແລ້ວກະບໍ່ປະຕິບັດຕາມ. ເຊິ່ງບົດວັນນະຄະດີຄຳສອນເນາະ ອາຈານຈະຂໍຍົກຕົວຢ່າງປະມານໜຶ່ງເລື່ອງ ຫຼືວ່າສອງເລື່ອງ. ອັນທີໜຶ່ງກໍຄືຈະເປັນພວກກາບປູ່ສອນຫຼານ, ຫຼານສອນປູ່ເນາະ, ພວກນ້ອງສາມາດກັບໄປອ່ານຄືນໄດ້ຢູ່ໃນກາບປູ່ສອນຫຼານ ຢູ່ໃນວັນນະຄະດີຊັ້ນ ມ.3 ແລ້ວກະມີອິນທິຍານສອນລູກເນາະ. ຄັນຜູ້ໃດຢາກຮູ້ວ່າມີເລື່ອງໃດເພີ່ມເຕີມ ແມ່ນສາມາດໄປເບິ່ງຄືນໄດ້ຢູ່ໃນວັນນະຄະດີຊັ້ນ ມ.6 ແລ້ວກະຊັ້ນ ມ.3. ຕໍ່ໄປປະເພດສຸດທ້າຍຈະເປັນກະວີນິຍາຍເນາະ, ກະວີນິຍາຍຈະເປັນບົດເລື່ອງທີ່ວ່າຍາວ ແຕ່ວ່າແຕ່ງເປັນກາບກອນເນາະ, ເຊິ່ງວ່າຢູ່ໃນກະວີນິຍາຍຈະມີເລື່ອງອັນຄືແບບເລື່ອງຈຳປາສີຕົ້ນເນາະ, ກະມີທ້າວຮຸ່ງ ທ້າວເຈືອງ ແລ້ວກະມີອີກຫຼາຍໆເລື່ອງ ເຊິ່ງວ່າພວກນ້ອງສາມາດໄປເບິ່ງຄືນໄດ້ເນາະ. ຕໍ່ໄປຈະເປັນວັນນະຄະດີຂຽນສະໄໝອານາຈັກລາວລ້ານຊ້າງຊຸດໂຊມ ຫຼືວ່າສູນເສຍເອກະລາດ. ໃນໄລຍະນີ້ຄືຈະເປັນຊ່ວງທີ່ວ່າອານາຈັກລາວລ້ານຊ້າງເຮົາແຕກແຍກອອກເປັນຢູ່ສາມອານາຈັກ ຄືອານາຈັກຫຼວງພະບາງ, ອານາຈັກວຽງຈັນ ແລ້ວກະອານາຈັກຈຳປາສັກ. ຕອນນັ້ນກໍຄືເສດຖະກິດ ແລ້ວກະວັດທະນະທຳສັງຄົມແມ່ນຄ່ອນຂ້າງຈະມີຄວາມສັບສົນວຸ່ນວາຍເນາະ, ເຊິ່ງຢູ່ໃນປະຫວັດສາດເພິ່ນໄດ້ອີງໃສ່ວ່າຊ່ວງນັ້ນຈະເປັນຊ່ວງທີ່ສະຫຍາມເຂົ້າມາຮຸກຮານອານາຈັກລາວລ້ານຊ້າງນັ້ນເອງເນາະ. ແລ້ວບົດເລື່ອງໃນວັນນະຄະດີສະໄໝອານາຈັກລາວລ້ານຊ້າງສູນເສຍເອກະລາດນະ ອັນທີ່ວ່າເດັ່ນທີ່ສຸດຈະເປັນເລື່ອງສານລຶບພະສູນເນາະ, ຈະເປັນບົດສານເນາະ. ຕໍ່ໄປກໍຄືບົດກາບເມືອງພວນເນາະ, ກ່ຽວກັບການຕໍ່ສູ້ຂອງປະຊາຊົນຊາວພວນ ແລ້ວກໍເປັນເລື່ອງຂອງພື້ນວຽງຈັນເນາະ. ເຊິ່ງຖ້າວ່າພວກນ້ອງຢາກຮູ້ກ່ຽວກັບສານລຶບພະສູນ ແມ່ນສາມາດໄປອ່ານຄືນໄດ້ຢູ່ໃນວັນນະຄະດີຊັ້ນ ມ.3 ແຕ່ວ່າຖ້າຢາກອ່ານກ່ຽວກັບກາບເມືອງພວນ ແລ້ວກໍພື້ນວຽງ ແມ່ນສາມາດໄປເບິ່ງ ໄປອ່ານໄດ້ຢູ່ໃນວັນນະຄະດີຊັ້ນ ມ.6.